ສະບາຍດີເນາະ, ມື້ນີ້ມາພົບກັບແອດມິນເພຈກາຕູນລາວອີກເຊັ່ນເຄີຍ. ເຊິ່ງວ່າມື້ນີ້ແອດມິນມີຄລິບແນະນຳດີໆເນາະ ໃນການນຳໃຊ້ໂປຣແກຣມ Blender 3D ເນາະ ສຳລັບ beginner ອີກເຊັ່ນເຄີຍ. ເຊິ່ງວ່າມື້ນີ້ເປັນຄລິບທີສາມທີ່ເຮົາຈະອັດເນາະ, ຄລິບທີສາມເປັນຈັ່ງໃດ ມາເບິ່ງກັນເລີຍ. ທຳອິດເປີດໂປຣແກຣມຂຶ້ນມາ ເຊັ່ນເຄີຍເນາະ. ເຊັ່ນວ່າມື້ນີ້ແອດມິນຈະພາເຮັດໂມເດວເປັນໂຕະເນາະ, ງ່າຍໆ ເຮົາເລີ່ມງ່າຍໆໄປກ່ອນ. ເຮົາຊິເຮັດໂຕະແບບງ່າຍໆ ໂດຍການໃຊ້ເຄື່ອງມື ໂດຍການໃຊ້ Modify Mirror ເນາະ. ໂຕ Mirror ກໍຄືແວ່ນແຍງຫັ້ນເນາະ, ໂຕແວ່ນແຍງ. ທຳອິດກັນເລີຍ, ເຮົາໄປເລີ່ມກັນເລີຍເນາະ. ທຳອິດກົດ Ctrl R ເພື່ອຕັດວັດຖຸກ່ອນ. Ctrl R ຕັດວັດຖຸ, ຄລິກຂວາເນາະ ໃຫ້ມັນຢູ່ກາງເຄິ່ງນີ້. ຫຼັງຈາກນັ້ນ ກົດ B ເນາະ, ເລືອກວັດຖຸໜ້າທີ່ເຮົາຊິຕັດອອກເນາະ, ເຮົາຊິຕັດໃຫ້ມັນເຫຼືອເຄິ່ງໜຶ່ງ. ກົດປຸ່ມ X ເລືອກ Face ເນາະ, ມັນຈະເຫຼືອເຄິ່ງໜຶ່ງ ເພາະວ່າເຮົາຊິໃຊ້ເຄື່ອງມື Mirror ນີ້ເນາະ, ມັນເປັນແວ່ນແຍງ, ເຮົາຈະຕ້ອງເຮັດເຄິ່ງດຽວ. ຫຼັງຈາກນັ້ນໄປທີ່ Add Modify ເລືອກ Mirror ໂຕນີ້ເນາະ, Mirror ບໍ່ມີຫຍັງເກີດຂຶ້ນເທື່ອ, ໃຫ້ມາກົດທີ່ແກນ Y ປຶບ ວັດຖຸເຮົາຈະເພີ່ມຂຶ້ນມາ. ແກ້ໄຂຂ້າງດຽວເນາະ, ແກ້ໄຂຂ້າງດຽວງ່າຍໆ ປະຢັດເວລາຂຶ້ນເນາະ. ຄືວ່າເຮົາຕູດແບບນີ້ ມັນຈະເປັນຮູບເຄິ່ງຄືເລີຍ, ສີ່ດ້ານຄືກັນເລີຍ. ຖ້າວ່າຈະແກ້ໄຂສະເພາະເບື້ອງດຽວ ເຮົາຈະຕ້ອງມາກົດຕົວ X ນີ້ອອກເນາະ, ເອົາແຕ່ແກນ Y ນີ້ ແກນ X ອອກ. ລອງຕູດເບິ່ງເນາະ, ມັນຈະໄປຂ້າງດຽວນີ້ເນາະ. ຈື່ງ່າຍໆ ເພາະວ່າສຳລັບມື້ນີ້ເຮົາຊິເຮັດໂຕະເນາະ. ລືມອີກອັນໜຶ່ງເນາະ ຂໍອະໄພ ຄືວ່າຖ້າແກ້ໄຂແກນ ເຮົາຕູດໄປແນວນີ້ນະ ມັນຊິໄປແບບມົ້ວເລີຍເນາະ, ມັນຊິບໍ່ມີຂອບເຂດນີ້ນະ. ເຮົາຊິເຮັດແນວໃດເນາະ? ຈື່ງ່າຍໆເລີຍກໍຄື ແຖບລຸ່ມນີ້ມັນຈະມີຂຽນວ່າບລັອກນີ້, ກົດຕິກຖືກທີ່ບລັອກ Clipping ຕົວນີ້ Clipping ເນາະ, ຕຶກ ລອງມາຍ້າຍເບິ່ງນີ້ ມັນຈະບໍ່ຂ້າມຈຸດມາເນາະ, ເປັນລະບຽບຫຼາຍຂຶ້ນ ເປັນລະບຽບກວ່າເກົ່າເນາະ. ໂອເຄ ເຮົາໄປຕໍ່ກັນເລີຍ. ຕໍ່ໄປມາກົດທີ່ Face ນີ້ເນາະ, ຫຍໍ້ Scale ລົງມາ ແກນ Z ແກນຂ້າງເທິງນີ້ ກົດລົງມາເນາະ, ມັນຈະໄດ້ພື້ນໂຕະ ເປັນແປ້ນໂຕະເນາະ. ເອົາໂຕະສີ່ຫຼ່ຽມຊິກ່ອນຊະເນາະ, ເປັນໂຕະນ້ຳຊາຊະ ຂອງແອດມິນນະ. ຂອງແຟນເພຈຊິເຮັດຈັ່ງໃດກະແລ້ວແຕ່ເນາະ, ແລ້ວແຕ່ຄວາມມັກ. ໄດ້ໜ້າໂຕະແລ້ວ, ຕໍ່ໄປເຮົາຈະເຮັດຂາໂຕະ, ຂາໂຕະສີ່ຂາເນາະ, ເຮັດຈັ່ງໃດ? ໄປທີ່ ໂອເຄ ຫຼັງຈາກໄດ້ພື້ນໂຕະຂຶ້ນມາແລ້ວ, ເຮົາຈະໄປສ້າງຂາໂຕະຂຶ້ນມາໃໝ່ສີ່ຂາ. ໄປທີ່ Create ຕົວນີ້ ແລ້ວກະ Add Cylinder ເຂົ້າມາ, Cylinder ເຂົ້າມາຢູ່ພີ້ນະ. ຫຍໍ້ Scale ລົງໜ້ອຍໜຶ່ງ, ກົດປຸ່ມ S ຫຍໍ້ Scale ລົງ ປຶບ ມານີ້ເນາະ. ຈາກນັ້ນໄປທີ່ Add Modify ເລືອກ Mirror ຕົວນີ້, ບໍ່ມີຫຍັງເກີດຂຶ້ນເທື່ອ, ກົດທີ່ແກນ Y. ໂອເຄເນາະ, ຫຼັງຈາກເລືອກ Add Modify ເຂົ້າມາແລ້ວ, ຢ່າລືມກົດທີ່ບລັອກຕົວນີ້ນະ, ໃຫ້ເລືອກ Cup ເນາະ, ມັນຈະມີສີ່ອັນຂຶ້ນມາ. ເນາະ, ຫຍໍ້ Scale ປັບໃຫ້ມັນເຂົ້າກັບຮູບໂຕະເຮົາຫັ້ນແຫຼະເນາະ, ໃຫ້ມັນມີຄວາມເໝາະສົມ, ປັບ Scale ລົງໜ້ອຍໜຶ່ງ, ດຶງຂຶ້ນມາ. ເນາະ, ກົດປຸ່ມ S ກັບ Z ເນາະ, ເພີ່ມຂະໜາດໃນລວງຕັ້ງ ນີ້ ຍາວຂຶ້ນ, ຫຍັບລົງມາໜ້ອຍໜຶ່ງເນາະ. ໂອເຄ ເອົາສ່ຳນີ້ກ່ອນເນາະ ມື້ນີ້ເນາະ. ລອງໄປເຮັດນຳກັນລອງເບິ່ງເນາະ, ເອົາແບບພື້ນຖານໄປກ່ອນເນາະ, ເຮົາບໍ່ຟ້າວໄປໄວເທື່ອ, ເອົາ beginner ແທ້ໆນະ, ເລີ່ມຕົ້ນແທ້ໆເນາະ. ໂອເຄ ຂອບໃຈ.